ໂດຍ ວ່າເຮືອນເຮົາເກີດນັ້ນ ເຮືອນເຮົາເກີດນັ້ນບ້ານຫຍັງເດ້? ບ້ານຕາເຮືອ. ມາແຕ່ເຮືອ. ໂດຍ. ຕ້ອງຂີ່ເຮືອມາ. ບໍ່ ເຂົາເອີ້ນວ່າ ບ້ານຕໍ່ເຮືອ. ໂດຍ. ອໍ ພຸ້ນເທິງພຸ້ນ ເທິງພຸ້ນ. ໂດຍ ຢູ່ນັ້ນເຮືອນແມ່ຕູ້ເຮົາ. ມາເຮືອນແມ່ຕູ້ອີ່ຫຼ້າຢູ່ພຸ້ນເນາະ. ໂດຍ. ອໍ. ເຮືອນມີສອງເຮືອນວ່າມີຄົນຊິຊ່ອຍ ຜູ້ໃຫຍ່ໃຈດີທີ່ມາຊ່ອຍໃຫ້. ໂດຍ. ນັ້ນ ຢູ່ບ້ານລະກັກນັ້ນກໍຄືກັນ. ເອື້ອຍໃຈນັ້ນເດ້ ລະວ່າຮູ້ບໍ່? ເອື້ອຍໃຈ. ໂດຍ. ຄົນທີ່ໄປຊ່ອຍເພິ່ນຊື່ຫຍັງ? ບໍ່ຮູ້ຊື່ ບໍ່ເຄີຍ ວ່າເຂົາເຮັດເຮືອນໃຫ້ ຍ້າຍເຮືອນມາທາງ ເຮັດເຮືອນແມ່ຕູ້ເຮົາກໍຄືກັນ ເຂົາເຮັດ. ຜູ້ໃຫຍ່ໃຈດີນີ້ບໍ່ເຮັດໃຫ້? ໂດຍ. ບໍ່ແມ່ນບ່າວວິນລີບໍ່ໄປເຮັດລູກ ຫຼືວ່າໃຜ? ບໍ່ແມ່ນບໍ່? ບໍ່ຮູ້. ແຕ່ເພິ່ນກໍຊ່ວຍເຫຼືອຄືກັນເນາະ. ໂດຍ. ແຕ່ບໍ່ແມ່ນທີມງານລຸງນີ້ເນາະ? ບໍ່ແມ່ນ. ຢູ່ບ້ານຕໍ່ເຮືອ ພີ່ນ້ອງເອີຍ ຢູ່ເລີຍບ້ານສະມູນຂຶ້ນໄປບໍ່ລະ ຫຼືວ່າເລີຍບ້ານຫຍັງ? ເລີຍບ້ານຫຍັງຂຶ້ນໄປບ້ານຕໍ່ເຮືອ? ວັດບ້ານ ເຄີຍວ່າທາງບ່າວຈັນ ທາງບ່າວບຸນບັນປາ ເຄີຍໄປແລ້ວ ມັນເຂົ້າໄປບ້ານຫຍັງ ບ້ານລະເຕືອງເຂົ້າໄປ. ອໍ ເຂົ້າໄປທາງລະເຕືອງພຸ້ນບໍ່? ໂດຍ. ເຂົ້າໄປ ລຸງກໍເຄີຍໄປ ຢູ່ບ້ານລະເຕືອງ ລຸງເຄີຍໄປ ອັນວ່າ ນີ້ ໂອ້ຍ ລະວັງເດີນາງເດີ. ທີ່ນັ້ນ ຢູ່ເຮືອນນັ້ນກໍເຮືອນແມ່ຕູ້ເຮົາຄືກັນ ທາງປ່າ. ບ້ານລະເຕືອງນະ? ໂດຍ. ທາງປ່າ ໂດຍ ທາງນາເຮົາຢູ່ນັ້ນເດ້. ພີ່ນ້ອງແມ່ຕູ້ເຮົາ ຢູ່ພຸ້ນເນາະ. ຢູ່ນັ້ນ. ແຕ່ອີ່ຫຼ້ານັ້ນເກີດຢູ່ພຸ້ນເນາະ ນ້ອງໂຕເດ້ ນ້ອງໂຕກໍເກີດຢູ່ພຸ້ນຄືກັນບໍ່ ນ້ອງໄທ? ໂດຍ ເກີດຢູ່ນັ້ນຄືກັນ. ມີແຕ່ນ້ອງນ້ອຍໆ ຊຸມເຈົ້ານີ້ມາເກີດຢູ່ພີ້ເນາະຫຼ້າເນາະ. ໂດຍ. ພີ່ນ້ອງເພິ່ນມີຫ້າຄົນ ອັນນ້ອງກັບພໍ່ໃໝ່ນະສາມ ຍັງໄງ ອີກວ່າ ອີກ ລະວັງມັນກິນນິ້ວເອົາເດີພີ່ນ້ອງເດີ. ດີໆເດີ ຈະໜ້ອຍຖືກມື ຈະໜ້ອຍ. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ເປີດຄລິບມາທັກມາທາຍກັນ ມື້ນີ້ກໍຢູ່ບ້ານສະກີພີນ ເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ. ພໍດີວ່າຂຶ້ນມາໃນຮອບນີ້ກໍມາກັນຢູ່ສີ່ຄົນເນາະ ພີ່ນ້ອງເນາະ. ລົດຄັນດຽວກັນກໍຄືມີທາງບ່າວບຸນວັນປ່າ ລຸງເຮີມ ແລ້ວກໍບ່າວຍາວ ແລ້ວກໍທາງປະທານປ້ອງ ພີ່ນ້ອງເອີຍ. ມານຳກັນສີ່ໜຸ່ມສີ່ຄົນເລີຍມື້ນີ້ເນາະ ພີ່ນ້ອງເນາະ. ໄດ້ແວະໄດ້ວຽນເຂົ້າມາທາງໝູ່ບ້ານສະກີ ກໍຄືນີ້ແຫຼະ ພີ່ນ້ອງເອີຍ. ບ່າວບຸນເພິ່ນຊິມາເວົ້າເລື່ອງຟືນເລື່ອງໄຟ ເວົ້າເລື່ອງອັນວ່າເຮືອນນ້ອງໄມ້ເນາະ ພີ່ນ້ອງເນາະ. ຕໍ່ໄຟເຂົ້າມາຈາກເຮືອນນ້ອງນ້ຳ ພີ່ນ້ອງເອີຍ. ແລ້ວບາດນີ້ກະມັນອາດຊິແນວໃດນະ ພີ່ນ້ອງເນາະ. ເວົ້າງ່າຍກໍຄືເພິ່ນຢາກມາຄຸຍກັນວ່າເລື່ອງຄ່າຟືນຄ່າໄຟ ເພິ່ນມາເກັບຄ່າໄຟຄ່າຫຍັງນະ ເພິ່ນຢາກໃຫ້ອອກຊ່ອຍກັນວ່າຊັ້ນວ່າເນາະ. ໄດ້ຍິນທາງບ່າວບຸນວັນປ່າວ່າ ຄືວ່າທາງອັນຄອບຄົວນ້ອງນ້ຳເພິ່ນຢາກໃຫ້ທາງພໍ່ນ້ອງໄມ້ອັນອອກຜູ້ດຽວຊີ້ນະ ພີ່ນ້ອງ. ມັນກະຄ່ອນຂ້າງວ່າຊິເອົາປຽບກັນເນາະ ພີ່ນ້ອງເນາະ. ເພິ່ນກະຢາກໃຫ້ມາຄຸຍກັນວ່າ ສົມມຸດວ່າເປັນໄປໄດ້ ກະຢາກໃຫ້ອອກຊ່ອຍກັນເນາະ ພີ່ນ້ອງເນາະ. ເພາະວ່າໄຟເຮືອນນ້ອງນ້ຳກະຄືທາງຜູ້ໃຫຍ່ເອົາເຂົ້າໃຫ້ຄືກັນ. ມັນກະໝູ່ມາຕໍ່ນຳ ກະຢາກໃຫ້ມີນ້ຳຈິດນ້ຳໃຈຕໍ່ກັນຫັ້ນແຫຼະ ເວົ້າງ່າຍໆຊະ. ແຕ່ວ່າມັນຊິເປັນເລື່ອງຈິງຫຼືບໍ່ຈິງ ເຮົາກໍບໍ່ຮູ້ຄືກັນ. ໂຕນີ້ກໍໄດ້ວ່າພໍ່ນ້ອງນ້ຳກັບອັນວ່າຄອບຄົວຂອງນ້ອງນ້ຳນີ້ ໃຫ້ພໍ່ນ້ອງໄມ້ນ້ອງທາຍຈ່າຍເອງ ຈ່າຍຜູ້ດຽວບໍ່ ຫຼືວ່າແນວໃດ? ເພາະວ່າເພິ່ນຕໍ່ໄປກໍຍັງບໍ່ທັນຮອດເດືອນຊ້ຳເນາະ ພີ່ນ້ອງເນາະ. ເພິ່ນກໍຍັງບໍ່ທັນມາເກັບຄ່ານ້ຳຄ່າໄຟຊ້ຳດອກ ພີ່ນ້ອງເອີຍ. ອັນນີ້ກໍຄືພີ່ນ້ອງ FC ອາດຊິ ຫຼືວ່າຜູ້ໃຫຍ່ໃຈດີເພິ່ນອາດຊິໄດ້ຍິນມາ ຫຼືວ່າແນວໃດ ເຮົາກໍບໍ່ຮູ້ເນາະ ພີ່ນ້ອງເນາະ. ເພິ່ນກໍເລີຍອັນວ່າຢາກໃຫ້ທີມງານມາເວົ້າແດ່ ສົມມຸດວ່າມີຂອງໃຊ້ຂອງສອຍ ກໍສົມມຸດວ່າເຮືອນນ້ອງໄມ້ນ້ອງທາຍເພິ່ນມີຕູ້ເຢັນ ກໍໃຫ້ເພິ່ນອອກຫຼາຍກວ່າ ຫຼືວ່າເຮືອນນ້ອງນ້ຳໃຊ້ໄຟໜ້ອຍກວ່າ ກໍໃຫ້ອອກ ນ້ອຍກວ່າຊີ້ນະ ພີ່ນ້ອງເນາະ. ແຕ່ວ່າຢ່າງໜ້ອຍໆກໍໃຫ້ຊ່ອຍໃຫ້ເຫຼືອກັນ ເວົ້າງ່າຍໆຊະ ມັນຈັ່ງຮັກຈັ່ງແພງກັນເນາະ ພີ່ນ້ອງເນາະ. ກັບອີກຢ່າງກັນນີ້ແຫຼະ ພີ່ນ້ອງເອີຍ ເລື່ອງສຳມະໂນຄົວຕົວເລກວ່ານ້ອງເພິ່ນແລ່ນເລື່ອງເຮັດແລ້ວບໍ່ເນາະ ພີ່ນ້ອງເນາະ. ເພາະວ່າຜູ້ໃຫຍ່ເພິ່ນກະຢາກໃຫ້ເຮັດໃຫ້ທຳຫັ້ນແຫຼະ ເວລາເຈັບເປັນອື່ນອຸ່ນມາມັນຈັ່ງງ່າຍເນາະ ພີ່ນ້ອງເນາະ. ໄປ ມີແຕ່ວ່າຊິເຂົ້າໄປເບິ່ງນຳກັນ ພີ່ນ້ອງເອີຍ ວ່ານ້ອງນ້ຳຢູ່ບໍ່ເດີ ພີ່ນ້ອງເອີຍ. ບໍ່ຮູ້ວ່ານ້ອງເພິ່ນຢູ່ບໍ່ເນາະ ພີ່ນ້ອງເນາະ. ດຽວເຮົາເຂົ້າໄປເບິ່ງນຳກັນເລີຍ ພີ່ນ້ອງເອີຍເນາະ. ໂດຍ ໄປ ພີ່ນ້ອງເອີຍ ໝາກກ້ວຍເຄືອນີ້ກະເລີ່ມແກ່ແລ້ວເດ້ ພີ່ນ້ອງເອີຍ ຫຼອດໄປຫຼອດມານີ້ກະໄດ້ເນາະ ພຸ້ນນະ. ໂອ້ ບໍ່ຮູ້ວ່າທາງນ້ອງເພິ່ນຢູ່ບໍ່? ໂອ້ ຢູ່ ຢູ່ເນາະ ເພິ່ນຢູ່ກັບບ່າວບຸນ ພີ່ນ້ອງເອີຍ. ເອົາ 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 ພີ່ນ້ອງເອີຍ ຕັດພາບມາບັດນີ້ ອັນວ່າອີ່ຫຼ້າເພິ່ນເຮັດຫຍັງລະຫັ້ນນະ? ໂອ້ ກຶເອີຍ ກຶເອີຍ. ອໍ ເອົາຄ້ອນມາເສີຍ. ບ້ານອີ່ຫຼ້າເອີ້ນໝາກຫຍັງນາງນີ້ນະ? ລະກາຍ. ລະກາຍ. ອໍ ຄ້ອນທຸບເລີຍ. ໂດຍ. ເອົາ ສະບາຍດີເດີ ບ່າວບຸນເດີ. ສະບາຍດີເດີ. ເອົາ ລູກຫຼ້າ ສະບາຍດີ. ເອົາ ໜີບໄມ້ພໍ່ລຸງແດ່. ເນົ່າບໍ່ເຮີ້ຍ? ບໍ່ນະ. ບໍ່ເນົ່າບໍ່? ໂດຍ. ໃສຫະ? ໃສວ່າບໍ່ເນົ່າ ເນົ່າເດ້ລະ. ເນົ່າບໍ່ເຮີ້ຍ? ໃສ ເວົ້າບາບນ້ອງມັນນາຍຊິວ່າ ເອົາຫຍັງມາເນົ່າ. ອັນນີ້ໄປເກັບມາແຕ່ໃສນາງ? ເກັບມາແຕ່ພູ. ເກັບມາແຕ່ພູ. ໂຕນີ້ນີ້ ໂອ້ຍເນາະ ເກືອບນິ້ວຂາດ. ໂຕນີ້ມັນບໍ່ໄດ້ງ່າຍຫວາ. ຮະ? ຕົ້ນກໍງ່າຍ ຕົ້ນກໍບໍ່ ເຂົາຍັງບໍ່ໄດ້ແຫ້ງ. ອັນນີ້ມັນຍັງບໍ່ແຫ້ງບໍ່ນາງ ເພິ່ນເອີ້ນນະ? ໂດຍ. ວິທີເອົາໄປເນາະ. ອັນນີ້ ອັນກະລອກບໍ່ລະກິນນີ້ ຫຼືວ່າຫຍັງນີ້? ຢ້ານໜູ. ໜູ. ໂດຍ ໂດຍ. ໃຫ້ຊິມ. ເຮືອນອີ່ຫຼ້ານີ້ບໍ່ໄດ້ມີໄຟຟ້າບໍ່ນາງ? ບໍ່ມີ. ຕໍ່ມາຈາກເຮືອນອ້າຍນ້ຳ. ໂດຍ. ໂອ້ ແລ້ວຕໍ່ມາຈາກເຮືອນອ້າຍນ້ຳນີ້ ປີນີ້ເວລາບິນຄ່າໄຟມາແລ້ວເຮັດແນວໃດລູກຫຼ້າ? ເຮົາເສຍ. ອໍ ບິນຄ່າໄຟມາແລ້ວເຈົ້າເສຍຜູ້ດຽວ. ໂດຍ. ຄືເຮືອນອ້າຍນ້ຳນີ້ເພິ່ນບໍ່ໄດ້ອອກຊ່ອຍບໍ່ຊະ? ບໍ່ ວ່າເຮົາຜູ້ຕໍ່ນີ້ແຫຼະຊິເສຍ. ເຮົາຕໍ່ກະເຮັດແນວໃດ ມັນໃຊ້ນຳກັນກະຕ້ອງເສຍນຳກັນແຕ່ເກົ່າ. ດຽວເລີກວດເບົາເດ້. ບໍ່ລູກ ເອົາລະ ໂດຍ ບໍ່ໄດ້ ແປວ່າຄືເຮົາເປັນຄົນຕໍ່ນີ້ ເຮົາຕ້ອງເປັນຄົນອອກດອກນະ ຊີ້ດອກ. ແມ່ນ. ແຕ່ເກົ່າມັນກໍຕ້ອງອອກຊ່ອຍກັນແຫຼະ ໃຊ້ນຳກັນເນາະ. ຕໍ່ບໍ່ຕໍ່ກໍເຮັດໄດ້ຫາ ບ້ານໜຶ່ງຕໍ່ 10 ເຮືອນ 20 ເຮືອນກໍຕ້ອງອອກນຳກັນແຫຼະ ເອີ ແຊບບໍ່ເຮີ້ຍ? ແຊບ. ດຽວລຸງຫິວເຂົ້າຫວາ? ຫິວເຂົ້າຊິກິນເຂົ້າແຫຼະ ເຂົ້າເຮົາກໍມີ. ຮະ? ເຂົ້າເຮົາກໍມີຄືກັນ ຊິກິນ. ບໍ່ ດຽວ FC ເພິ່ນຊິດ່າລຸງອີກແຫຼະ ໄປເຮືອນນ້ອງຫົວກໍກິນເຂົ້າ ມາເຮືອນນ້ອງອັນວ່າ ບໍ່ນະ ມານ້ອງທາຍກໍກິນເຂົ້າ ຊິວ່າອີກແຫຼະ. ໄດ້ຫຍັງກິນມື້ນີ້ເຮືອນໂຕນະ? ບໍ່ມີຫຍັງ ມີອາຫານ. ບໍ່ມີອາຫານ? ແມ່ນ. ອາບັງກໍບໍ່ມີບໍ່? ບໍ່ມີ ຍັງບໍ່ໄດ້ໄປຫາ. ອາບັງກໍບໍ່ໄດ້ໄປຫາແທ້ມື້ນີ້ນະ? ມື້ນີ້ບໍ່ມີໃຜຢູ່ເຮືອນ ມັນເຂົາໄປແປກດິນ ໄປແປກເສັ້ນທາງໄປໄຮ່. ຄືເບິດບ້ານນີ້ບໍ່ລະ ຫຼືວ່າ ໂອ້ຍເນາະ. ໝົດບ້ານນີ້ແຫຼະເຂົາໄປ ຢ້ານບໍ່ໄດ້ແປງເສັ້ນທາງໄປ ໄປບໍ່ໄດ້ ເສັ້ນທາງມັນຍາກ. ອໍ ຄືຊິໄປໄຮ່ໄປຮູດເຂົ້າຮູດນ້ຳນີ້ ເຮົາຊິເອົາລົດຈັກລົດຫຍັງໄປແຫຼະ. ໂດຍ. ເພິ່ນວ່າລວມໂຕລວມແຮງກັນໄປແປງເສັ້ນທາງ. ໂດຍ. ອໍ ມັນເປັນແບບນີ້ທຸກປີບໍ່ລະ? ໂດຍ. ມາລູກມາ ມາເລັວ ປາກເຈົ້າໄປຖືກຈັກປາກເຈົ້ານະ? ຫື? ບໍ່ ຜູ້ສາວນ້ອຍນ້ອງອີຫຼ້າໃໝ່. ຄັນຮອດເວລາເບິດຜົນນະ ກໍຕ້ອງໄປແປງເນາະນາງເນາະ. ໂດຍ ຍາມສຸກເຂົ້າ. ຈັກໜ້ອຍເອົາເມືອເຂົ້າບໍ່ໄດ້. ເອົາເຂົ້າມາ ເອົາເຂົ້າເມືອບໍ່ໄດ້. ໂດຍ ມື້ໃດກໍຊິຖ່າຍໃຫ້ລຸງຊິເບິ່ງໃຫ້ເຮົາ. ເສັ້ນທາງມັນຍາກອີ່ຫຼີ. ໄກແຮງບໍ່ລູກ? ແມ່ນ. ເພິ່ນໄປກັນເບິດບ້ານໄດ໋ເນາະ ວ່າງ່າຍເນາະ. ໂດຍ. ເພິ່ນວ່າຄືວ່າທາງໄຮ່ໃຜມີທາງນັ້ນຄືໄປເບິດທຸກຄົນ. ໂດຍ. ນ້ອງວ່າ ໃຫ້ເຮົາທຸບໃຫ້ກິນນີ້ ເຈັບຫຼາຍນິ້ວແລ້ວ ເຫັນບໍ່? ເອົາລູກຫຼານ ມາສຸດໄດ້ເຢີ ມາສຸດ. ເອີ ໃຫ້ນ້ອງເພິ່ນກິນເນາະ. ອັນນີ້ມັນຍັງບໍ່ແຫ້ງແມ່ນບໍ່ນາງ? ຍັງ. ເອົາໃສ່ເອລະກີ ເອລະໂຈແມ. ບໍ່ເອົາມີດເດ້ ບໍ່ເອົາມີດເດ້ ດຽວມັນຖືກມື. ບໍ່ ມີດແຫຼະຊິງ່າຍເອົາ ນີ້ເຮົາໃສ່. ຮະ? ມີດມັນງ່າຍກວ່າ. ມີດງ່າຍກວ່າ. ເອົາ ພໍແລ້ວ ພໍແລ້ວ ໄປ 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 ດຽວມັນຖືກມື. ມາ ມາ ມາ. ບໍ່ຊິກິນຫຼາຍນະ. ບໍ່ນະ ພໍແລ້ວ ໂອ້ຍ. ບໍ່ຊິ ມາ ມາ. ພໍ່ກັບແມ່ເຈົ້າໄປເບິດສູ່ຄົນໄດ້ບໍ່ນາງມື້ນີ້ນະ? ໂດຍ. ເອີ ມີຈັກຄົນ ອັນຄົນ ອັນທາງ ອັນນ້າເຈົ້າທີ່ໄປໃຫ້ເຈົ້ານະ? ປະມານຫົກຄົນນະ. ເອີ ອັນແຖວ ອັນໄຮ່ເຈົ້າຫັ້ນໃດ? ໂດຍ. ເພິ່ນມີໄຮ່ນຳກັນປະມານຫົກຄົນ. ໂດຍ. ແຕ່ກໍພາກັນໄປເບິດທຸກຄອບຄົວເລີຍບໍ່? ບໍ່ ຜູ້ໜຶ່ງ. ໃນນັ້ນຈະວ່ານະ ແບບວ່າຫົກຄອບຄົວນີ້ຄືໄປເຮືອນລະຄົນເນາະຫຼານເນາະ? ໂດຍ. ຫຼືວ່າເຮືອນລະສອງຄົນເນາະ? ໂດຍ. ເຮືອນເຈົ້ານະໄປສອງຄົນບໍ່? ເຮືອນເຮົາໄປສອງ ມື້ຜູ້ໜຶ່ງກໍໄປກໍໄດ້. ເອີ ເວົ້າແຕ່ວ່າແຕ່ເຮົາວ່າງຈັກຄົນກໍໄປຈັກຄົນເນາະຫຼານເນາະ? ໂດຍ. ເອີ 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 ເອົາແຕ່ຫາ ແຊບເວີຍເຮີ້ຍ. ມື້ລະບ່າວເມືອກໍຊິໄປເອົາໃຫ້. ຮະ? ມັນຫຼາຍມາກ. ຫຼາຍບໍ່? ຫຼາຍ. ເອີ ບ້ານໂຕເອີ້ນຫຍັງເກາະ? ລະກາຍ. ລະກາຍ. ເອີ ເອົາ ສະບາຍດີເດີ ຍຸນເດີ. ກິນແລ້ວເຂົ້າ? ກິນແລ້ວ. ໄດ້ຫຍັງກິນ? ກິນໜໍ່ໄມ້. ກິນໜໍ່ໄມ້. ໄດ້ໜໍ່ໄມ້ຕົ້ມກິນເນາະ. ເອີ ໂດຍ ໂດຍ. ຈັກໜ້ອຍໄປສອນອີກ ຈັກໜ້ອຍ. ຈັກໜ້ອຍອີ່ຫຼ້າຊິໄປສອນ. ໂດຍ. ໄປກັບໃຜເຮີ້ຍນະ? ໄປກັບໝູ່. ເອີ ອີ່ຫຼ້າອີ່ຫຍັງນະ? ອີ່ຫຼ້າອັນອີ່ຫຍັງວະ? ອັນນີ້ໄງ ລາວຊື່ຫຍັງວະ? ຊື່ນາງຄຳພູ. ເອີ ນາງຄຳພູເດ້ ນາງຄຳພູມານອນນຳກັນກັບໂຕບໍ່? ບໍ່ ເຂົາຫຼິ້ນຊື່ໆຢູ່ ເຂົາຢູ່ເທິງນັ້ນ. ເອີ ເວົ້າງ່າຍວ່າອັນນີ້ນີ້ ຄຳພູກັບອັນນ້ອງໄມ້ນີ້ໝູ່ສະໜິດກັນເລີຍ. ໂດຍ. ເອີ ເອົາໃຫ້ນ້ອງແດ່ລູກຫຼາ ເອົາໃຫ້ນ້ອງແດ່. ອັນນີ້ເອົາໃຫ້ນ້ອງ ເອີ ເອົາເລັວ. ໄປໃສກັບເຂົາ ວ່າໄປບ້ານດົງ ໄປຊື້ນ້ຳມັນລົດ. ເອີ ໄປຫັ້ນໄປນີ້ ໄປຫາໜໍ່ໄມ້ ໄປສອນໄປຫຍັງກໍໄປນຳກັນ. ໂດຍ. ເອີ ໝູ່ສະໜິດເລີຍ. ໂດຍ. ມີໝູ່ສະໜິດຈັກຄົນນາງຢູ່ໃນບ້ານນີ້ໂຕ? ຫຼາຍຄົນ. ຫຼາຍຄົນຢູ່. ໂດຍ. ແຕ່ສ່ວນຫຼາຍຊິໄປກັບຄຳຮູ້ແຫຼະເນາະ ຫຼາຍກວ່າເນາະ. ໂດຍ. ວ່າໝູ່ມີກັບຄຳຮູ້ນີ້ວ່າຊິໄປໃສ. ເຂົາບໍ່ຢາກໄປກໍໄປຄົນດຽວ ໄປຫາໜໍ່ໄມ້. ໂດຍ ນີ້ແຫຼະພີ່ນ້ອງເອີຍ ກໍຄືເລື່ອງໄຟຟ້ານີ້ແຫຼະເນາະພີ່ນ້ອງເນາະ ເພາະວ່າເຮືອນນ້ອງໄມ້ນີ້ຍັງບໍ່ທັນໄດ້ມີໄຟ ແລ້ວກໍຂໍຕໍ່ນຳເຮືອນນ້ອງນ້ຳ ແລະບັດນີ້ນະ ຄືເວລາຄ່າໄຟມາແຫຼະ ທາງນ້ອງ ຄອບຄົວນ້ອງໄມ້ນ້ອງທາຍນີ້ຕ້ອງຈ່າຍຜູ້ດຽວຊີ້ນະພີ່ນ້ອງ ມັນກະຄ້າຍໆວ່າເຮົາກະ ຜູ້ໃຫຍ່ເພິ່ນເຫັນຫັ້ນແຫຼະ ວ່າງ່າຍຊະ ເພິ່ນກະຢາກໃຫ້ອອກຊ່ອຍກັນວ່າຊັ້ນວ່າ ໃຫ້ອອກຊ່ອຍກັນ ຢາກໃຫ້ອັນວ່າ ລອຍ ລອຍ ລະວັງມັນຖືກມືເດີລູກເດີ. ຊິນອນກໍຕາຍໝໍ ມື້ຈັງໃສ ກັບໄປອີກ. ແລ້ວວ່າຫຍັງ ແລ້ວວ່າຫຍັງ ເຈົ້າຂໍມີດນຳລາວໃຊ່ບໍ່? ໂດຍ ຂ້ອຍຊິໃຫ້ ລາວວ່າລາວບໍ່ໃຫ້. ໂດຍ. ເອີ ເອົ້າ ບໍ່ໃຫ້ກໍໃຫ້ລາວເຮັດໂລດ. ຈະໜ້ອຍຢ້ານຖືກ ເອີ ມື ໜ້ອຍຖືກນິ້ວເດ້ລູກຫຼານ ຢ່າເຮັດເດ້ ຫັ້ນໃດ ມັນຄົມນະມີດນະເດີ. ໂອ້ຍ ເບິ່ງນີ້ງ່າຍເລີຍ. ໃຊ້ເບິ່ງຫາ ເອົາມາເບິ່ງດູຫາ. ເອີ ຖືກຕົວງ່າຍກໍງ່າຍເນາະ ລອຍເນາະ. ແມ່ອັນນີ້ມານອນພີ້ແລ້ວບໍ່ນາງ? ອາຍະນະ ຍັງ ຍັງນອນຢູ່ພຸ້ນຄືເກົ່າ. ເຂົາວ່າຢູ່ເຮືອນນັ້ນວ່າເຂົາຍັງບໍ່ໄດ້ເມືອ. ເອີ ຍັງບໍ່ທັນ ເວົ້າງ່າຍຄືຍັງບໍ່ທັນໄດ້ມ້າງ ຄິດຮອດ. ໂດຍ ວ່າດົນເຂົາບໍ່ໄດ້ໄປ. ນີ້ ລຸ້ນດຽວກັນເດ້ເນາະ ລູກເນາະ. ໂດຍ ປະມານ ອັນກໍອາຍຸ 15 14 15 ສ່ຳກັນເລີຍ. ເອີ ເອົາ ເວົ້າເລື່ອງອັນນີ້ ເພາະວ່າຜູ້ໃຫຍ່ເພິ່ນເຫັນແລ້ວ ຜູ້ໃຫຍ່ເພິ່ນວ່າ ໂອ້ຍ ວ່າຊັ້ນວ່າ ທາງບ່າວບຸນບ້ານປ່າເນາະ ພີ່ນ້ອງເນາະ ເພິ່ນເປັນຄົນອັນວ່າຊື້ຕູ້ເຢັນມາໃຫ້ນ້ອງໄມ້ນ້ອງທາຍແຫຼະ. ຢ້ານວ່າເປັນສາເຫດນີ້ບໍ່ ເພິ່ນຄືໄດ້ໃຫ້ນ້ອງໄມ້ນ້ອງທາຍອອກຜູ້ດຽວຫັ້ນນະ ກໍເລີຍໃຫ້ທີມງານເຂົ້າມາຄຸຍເນາະ. ເພິ່ນວ່າເຮືອນນ້ອງມັນບໍ່ໄດ້ ຕົວນັ້ນມັນຫຍາບລູກ ຮ້ອນເປົ່າ. ຕົວນ້ອງນີ້ມັນບໍ່ໄດ້ຍາກ. ເພິ່ນກໍເລີຍອັນວ່າຢາກ ໂອ້ ຊຸດນີ້ເຮຍຈະໄປໄຫນ? ຫຍັງເຮີ້ຍນະ? ເມັດຫຍັງລູກ? ລູກຫຍັງ? ລູກເຫຼືອຍ. ຫຼາຍແລ້ວ ຢູ່ໃຫ້ເຮົາປູກ ປູກແກ່ແລ້ວ. ເພິ່ນວ່າເພິ່ນຊິມີແນວໃຫ້ແລ້ວ ອອກຊ່ອຍກັນໄດ້ບໍ່ ວ່າຊັ້ນວ່າ. ຈັກເພິ່ນຊິເອົາຫຍັງບຸມາໃຫ້ ອັນວ່ານ້ອງນ້ຳ ພີ່ນ້ອງເນາະ. ແຕ່ລະມື້ນີ້ກໍບໍ່ຄ່ອຍວ່າງເດ້ເນາະ ນາງເນາະ ໂຕເນາະ. ໂດຍ. ໄປຕະຫຼອດບໍ່ລະ? ໄປຕະຫຼອດມື້ ແຕ່ມື້ວານນີ້ໄປຂາຍໜໍ່ໄມ້. ໄດ້ເທົ່າໃດມື້ວານນີ້? ທັງໝົດເຮົາໄດ້ໜໍ່ໄມ້ຈັກຖົງ? ໜໍ່ໄມ້ເກົ້າຖົງ. ຮະ? ແສນໜຶ່ງເຮົາໄດ້ໜໍ່ໄມ້ ທັງແມ່ທັງນ້ອງ. ໂດຍ. ໃຫ້ລູກກິນ ເບິດສູ່ຄົນຫັ້ນນະ. ວ່າຂາຍໝາກເຜັດໄດ້ແສນໜຶ່ງ. ຂາຍເຜັດໄດ້ແສນໜຶ່ງ ໜໍ່ໄມ້ໄດ້ແສນໜຶ່ງ. ໂດຍ ທັງຂາຍຫວາຍອັນຫຍັງອັນໜຶ່ງ ເຮົາຂາຍຫວາຍ ຂາຍຫວາຍນຳແດ່. ໂດຍ ວ່າຂາຍໝາກຫຸ່ງ ຂາຍຫວາຍ ຂາຍໝາກຫຸ່ງ ຂາຍໝາກເຜັດ. ໂດຍ ຂາຍໜໍ່ໄມ້ເນາະລູກເນາະ. ໂດຍ ແລ້ວຂາຍຫົວຂ່ານີ້ ຂາຍຂີງນີ້ ຂາຍຂີງ. ໂດຍ ວ່າເຮົາຂາຍເທົ່າໃດແມ່ ເຮົາຂາຍມັດ 5000. ຫຼາຍຄົນຂາຍໜໍ່ໄມ້ກໍຄືກັນ. ໂດຍ ເວົ້າງ່າຍວ່າຄົນຂາຍຫຼາຍນີ້ ມັນຂາຍແພງບໍ່ໄດ້ເນາະຫຼະເນາະ. ໂດຍ. ກັບໜໍ່ໄມ້ກໍ ຊ່ວງນີ້ນະ ພີ່ນ້ອງເອີຍ ມັນເລີ່ມຫາຍາກແລ້ວ ບໍ່ຈັກໃຈເລີຍ. ນ້ອງຄືນ້ອງໄປຫາຊີ້ກໍ ໂອ້ຍ ເພື່ອຊິໄດ້ມາ ລຳບາກລຳບົນແທ້ໆ. ເວລາໄປຂາຍກໍຢ່າຕໍ່ກັນຫຼາຍ ຢ່າຂໍລົດກັນຫຼາຍ. ຢູ່ຕົນຊາດຜູ້ໄປຫາແດ່. ຊ່ວງນີ້ເນາະ ມີແຕ່ໜໍ່ໄມ້ພາງນະຊິຫຼາຍ. ໜໍ່ໄມ້ພາງມັນເລີ່ມຂຶ້ນຫຼາຍຊ່ວງນີ້ເນາະ. ໂດຍ ວ່າຊ່ວງໜໍ່ໄມ້ໄລ່ນະຢາກໝົດແລ້ວ. ແຕ່ວ່າໜໍ່ໄມ້ໄລ່ນີ້ເລີ່ມເຫຼືອໜ້ອຍແລ້ວ. ຜູ້ນ້ອຍໆກໍນັ່ງຖ້າກິນຢູ່ ຜູ້ນ້ອຍໆກໍໄດ້. ອັນນີ້ວ່າ ອັນນ້ອງຜູ້ນີ້ວ່າທີ່ເຈົ້າວ່າລາວບໍ່ທັນເຂົ້າໂຮງຮຽນນະ? ໂຕນີ້ ເຈົ້າວ່າຜູ້ນີ້ແຫຼະວະ? ໂດຍ. ແຕ່ນາງນີ້ກັບອ້າຍເພິ່ນນະເຂົ້າແລ້ວເນາະ? ເຂົ້າແລ້ວ. ໂຕໄດ້ຮຽນໜັງສືຢູ່ບໍ່ລູກຫຼານເຈົ້າ? ບໍ່. ບໍ່ໄດ້ຮຽນເລີຍ? ໂດຍ. ຕອນນັ້ນນີ້ຄືບໍ່ມີໃຜເອົານ້ອງ? ໂດຍ ບໍ່ມີໃຜເອົານ້ອງ ວ່າເຮັດວຽກ. ໂດຍ ໂຕນີ້ເຮັດວຽກເປັນໄດ້ຈັກປີລະ? ລຸງຂໍຢາກຖາມ. ປະມານ 9 ປີ. ສ່ຳອີຫຼ້າຍຸນນີ້ບໍ່? ບໍ່. ນ້ອຍກວ່ານີ້? ບໍ່ ໃຫຍ່ກວ່ານີ້ ສ່ຳນ້ອງທາຍນະ. ອໍ. ເຮົາປະມານ 9 ປີ 8 ປີນະຊິເຮັດ. ໂດຍໆ ວ່າຕຳເຂົ້າຕຳນ້ຳເປັນເບິດແລ້ວເນາະຕອນນັ້ນເນາະ. ໂດຍ ບໍ່ໄດ້ຕຳເຂົ້າເອົານ້ອງ. ເປັນໄດເອົານ້ອງ. ໂດຍ. ໃຫ້ລູກ ເອົາລູກຫຼາ ເອົາ ໄປເລັວ ບາດນີ້ໄປ ໄປນັ່ງຢູ່ພຸ້ນໄປ. ໂດຍ ໄປລູກໄປ ຜູ້ນ້ອຍນະໄປເລັວ. ໂອເຄ ມັນເຂົ້າກ້ອງລຸງແລ້ວ ມັນປິດຄອມເມັນ ບໍ່ແມ່ນຫຍັງດອກ. ເດັກນ້ອຍເຂົ້າກ້ອງຊື່ໆກໍປິດຄອມເມັນເດ້ພີ່ນ້ອງເອີຍ. ຊຸມື້ນີ້ກໍ ໂອ້ຍ ຢູທູບເພິ່ນກົດລະບຽບເພິ່ນຫຼາຍ. ເວົ້າງ່າຍໆກໍຄືເອົາເປັນແຕ່ນ້ອຍໆເລີຍເນາະຫຼານເນາະ. ແຕ່ບ້ານເກົ່າອີຫຼ້ານະ ຢູ່ໃສນະນາງ? ບ້ານເກົ່າເຈົ້າແຕ່ກີ້ ແຕ່ບ້ານທີ່ເຈົ້າເກີດນະ. ບ້ານແຕ່ເກີດ ບ້ານແຊນ ບ້ານສະແລນ. ບ້ານສະແລນ. ໂດຍ. ຢູ່ໃສ? ຢູ່ທາງກຸສຸມລັດຫໍພຸ້ນບໍ່? ໂດຍ. ເຂົ້າໄປທາງໃນພຸ້ນບໍ່ນາງ? ໂດຍ ວ່າເຮືອນເຮົາເກີດນັ້ນ ເຮືອນເຮົາເກີດນັ້ນ ບ້ານຫຍັງເດ? ມາແຕ່ເຮືອ. ມາແຕ່ເຮືອ. ໂດຍ. ຕ້ອງຂີ່ເຮືອມາ? ບໍ່ ເຂົາເອີ້ນວ່າ ບ້ານຕໍ່ເຮືອ. ໂດຍ. ອໍ ພຸ້ນເທິງພຸ້ນ ເທິງພຸ້ນ. ໂດຍ ຢູ່ນັ້ນເຮືອນແມ່ຕູ້ເຮົາ. ເຮືອນແມ່ຕູ້ອີຫຼ້າຢູ່ພຸ້ນເນາະ. ໂດຍ. ອໍ. ເຮືອນມີສອງເຮືອນ ວ່າມີຄົນຊິຊ່ອຍ ຜູ້ໃຫຍ່ໃຈດີທີ່ມາຊ່ອຍໃຫ້. ໂດຍ. ນັ້ນ ຢູ່ບ້ານລະກັກນັ້ນກໍຄືກັນ. ເອື້ອຍໃຈນັ້ນເດ້ ລະວ່າຮູ້ບໍ່? ເອື້ອຍໃຈ. ໂດຍ. ຄົນທີ່ໄປຊ່ອຍເພິ່ນຊື່ຫຍັງ? ບໍ່ຮູ້ຊື່ ບໍ່ເຄີຍ. ວ່າເຂົາເຮັດເຮືອນໃຫ້ ຍ້າຍເຮືອນມາທາງ ເຮັດເຮືອນແມ່ຕູ້ເຮົາກໍຄືກັນ ເຂົາເຮັດ. ຜູ້ໃຫຍ່ໃຈດີນີ້ບໍ່ເຮັດໃຫ້? ໂດຍ. ບໍ່ແມ່ນບ່າວວິນລີບໍ່ໄປເຮັດລູກ ຫຼືວ່າບໍ່ແມ່ນບໍ່? ບໍ່ຮູ້. ເອົາ ແຕ່ເພິ່ນກໍຊ່ວຍເຫຼືອຄືກັນເນາະ. ໂດຍ. ແຕ່ບໍ່ແມ່ນທີມງານລຸງນີ້ເນາະ? ບໍ່ແມ່ນ. ຢູ່ບ້ານຕໍ່ເຮືອ ເປັນຫຍັງ ຢູ່ເລີຍບ້ານສະມູນຂຶ້ນໄປບໍ່ລະ ຫຼືວ່າເລີຍບ້ານຫຍັງ? ເລີຍບ້ານຫຍັງຂຶ້ນໄປບ້ານຕໍ່ເຮືອ? ເບິດບ້ານ ເຄີຍວ່າທາງບ່າວຈັນ ທາງບ່າວບຸນບັນປາ ເຄີຍໄປແລ້ວ. ມັນເຂົາໄປບ້ານຫຍັງ ບ້ານລະເຕືອງເຂົາໄປ. ອໍ ເຂົ້າໄປທາງລະເຕືອງພຸ້ນບໍ່? ໂດຍ. ເຂົ້າໄປ ລຸງກໍເຄີຍໄປ ຢູ່ບ້ານນາເຕືອງ ລຸງເຄີຍໄປ ອັນວ່າ ນີ້ ໂອ້ຍ ລະວັງເດີນາງເດີ. ຢູ່ນັ້ນ ຢູ່ເຮືອນນັ້ນກໍເຮືອນແມ່ຕູ້ເຮົາຄືກັນ ທາງປ່າ. ບ້ານນາເຕືອງນະ? ໂດຍ. ທາງປ່າ ໂດຍ ທາງນາເຮົາຢູ່ນັ້ນນີ້. ພີ່ນ້ອງແມ່ຕູ້ເຮົາ ຢູ່ພຸ້ນເນາະ. ຢູ່ນັ້ນ. ແຕ່ອີ່ຫຼ້ານັ້ນເກີດຢູ່ພຸ້ນເນາະ ນ້ອງໂຕໄດ້ເຫັນ ນ້ອງໂຕກໍເກີດຢູ່ພຸ້ນຄືກັນບໍ່ ນ້ອງໄທ? ໂດຍ ເກີດຢູ່ນັ້ນຄືກັນ. ມີແຕ່ນ້ອງນ້ອຍໆ ຊຸມເຈົ້ານີ້ມາເກີດຢູ່ພີ້ເນາະຫຼ້າເນາະ. ໂດຍ. ພີ່ນ້ອງເພິ່ນມີຫ້າຄົນ ອັນນ້ອງກັບພໍ່ໃໝ່ນະສາມ ຍັງໄງ ອີກວ່າ ອີກ ລະວັງມັນກິນນິ້ວເດີພີ່ນ້ອງເດີ. ດີໆເດີ ຈະໜ້ອຍຖືກມືຈະໜ້ອຍ. ໃຊ້ເປັນຢູ່ບໍ່ຕູ້ເຢັນ? ເປັນແລ້ວ. ເປັນແລ້ວ ບໍ່ໄດ້ຍາກນະຫວາ ເປີດປິດຊື່ໆ. ຄັນເປີດເລື້ອຍກໍກິນໄຟຫຼາຍນາງເອີຍ. ໂຕນີ້ມັນບໍ່ໄດ້ຍາກດອກ. ມັນໜາວແມ່ນບໍ່? ຊ່ວງໜາວຊິກິນນ້ຳເຢັນນີ້ສະບາຍ. ໂດຍ ມາອັນໜ້າຮ້ອນໃຄແນ່ເນາະ ຊື້ ມີແຕ່ຊື້ຂອງຊື້ຫຍັງໄດ້ມາແຊ່ໄວ້ ໃຫ້ບັກຫຼ້າເພິ່ນແດ່ລູກ ໃຫ້ນ້ອງເຈົ້າແດ່. ໂດຍ. ໃນ ຊື່ຫຍັງຜູ້ນີ້ນະ? ຊື່ອາສຸດ. ຊື່ອາສຸດ. ໂດຍ. ນ້ອງເຈົ້າຊື່ຫຍັງແຕ່ລະຄົນ? ອາສຸດ ອາແຊກ. ອາສຸດ ອາແຊງ. ອາແຊກ. ອາແຊກ. ໂດຍ ວ່າອາສັກ. ອາສັກ. ໂດຍ. ອາສັກ ອັນນັ້ນອາສຸດ ອາແຊກ ອາສັກ. ໂດຍ. ອໍ ມີແຕ່ຜູ້ຊາຍເບິດບໍ່ລູກ? ຜູ້ຊາຍ. ຜູ້ຊາຍ ຜູ້ຊາຍຜູ້ດຽວ ສອງ. ເອົາຜູ້ຊາຍຜູ້ດຽວ ເອົາຜູ້ຊາຍສອງ ແມ່ຍິງສາມ. ໂດຍ. ໂອ້ ໂດຍ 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 ໂດຍ. ນີ້ ມັນງ່າຍເດ້. ມັນງ່າຍເພິ່ນເອີ້ນວ່າ ກິນໂລດ ກິນໂລດ ບໍ່ໄຫວແລ້ວເຮີ້ຍ ຍັງເຂົ້າຍັງບໍ່ທັນກິນຢູ່ ວິນຫົວໄດ້ນີ້ ກິນຫຼາຍກໍບໍ່ໄດ້ພີ່ນ້ອງ ເມົາໄດ້ນີ້ ເມົາບໍ່ນະ ຄັນກິນຫຼາຍ? ບໍ່. ບໍ່ເມົາບໍ່? ໂດຍ. ໂອ້ ເຈົ້າຢ່າເວົ້າ ເມົາຄືກັນໄດ໋ລຸງວ່າຫາ ຜິດໄຂ້ພ້ອມນີ້ນະເນາະ ແມ່ນບໍ່? ເຮົາບໍ່ເຄີຍ ເຮົາ ບໍ່ເຄີຍບໍ່? ໂດຍ. ເອົາ ແຕ່ກີ້ລຸງຍັງນ້ອຍນີ້ ເປັນໄຂ້ເພິ່ນບໍ່ໄດ້ໃຫ້ກິນໄດ້ໝາກບົກນີ້ນະ. ໂອ້ຍ ບໍ່ຕ້ອງຜ່າແລ້ວ ພໍແລ້ວ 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 ພໍແລ້ວ. ນີ້ເບິ່ງ ນີ້ເຮົາ ແຕ່ຕອນນັ້ນເຮົາພາໄປນີ້ວ່າ ເຫັດບໍ່ໄດ້ແຕກ ເຂົາຂາຍໂລເທົ່າໃດ ໂລ 30 40 ເຂົາ ໝາກນີ້ນະ? ໂດຍ. ມັນແບບບໍ່ຜ່າເຄິ່ງແບບນີ້ແມ່ນບໍ່? ໂດຍ. ອໍ ເປັນເມັດກົມໆນະເນາະລູກເນາະ. ໂດຍ. ແບບເຮົາຜ່າອອກມານະ ເປັນເມັດກົມໆນະ. ມັນກໍຕ້ອງຍາມນັ້ນ ມັນຕ້ອງມາອັນເດືອນ 3 ເດືອນ 4 ພຸ້ນ ມັນຈັ່ງຜ່າໄດ້ແບບນັ້ນເນາະ. ໂດຍ. ມັນຈັ່ງບໍ່ແຕກ. ຄັນວ່າຍາມນີ້ບໍ່ໄດ້ພີ່ນ້ອງເອີຍ ມັນບໍ່ແຫ້ງນະ ມັນບໍ່ອອກນະ ເວົ້າງ່າຍຊະ. ຕາກແດດກ່ອນເຮົາ. ມັນຕ້ອງຕາກແດດກ່ອນນັ້ນແຫຼະເນາະ. ແບບນີ້ແຫຼະ. ໂລລະ 30 40 ພຸ້ນ. ຮະ ເອົາຢູ່ ນີ້ ໃຫ້ລະບ່າວ ສະບາຍດີບໍ່ເຈົ້າເດີ. ໂດຍ. ນ້ອຍ. ຮະ ມັນແທ້ລະນ້ອຍກໍໄດ້. ນີ້ແຫຼະເຂົາເອີ້ນວ່ານ້ອຍເລັກພິກຂີ້ໜູ. ບໍ່. ກຳລັງຊິໄປສອນຢູ່ ຂ້ອຍວ່າຝົນຊິຕົກຢູ່ ໄປສອນໃສບາ? ໄປສອນຢູ່ນ້ຳຫ້ວຍ ນີ້ແຫຼະ. ບໍ່ໄດ້ ຝົນຕົກແລ້ວນີ້ ຂ້ອຍຢູ່ ຢ້ານໄດ້ໄທເນາະ ທາງໄມ້. ພໍດີວ່າບ່າວບຸນເພິ່ນເຂົ້າມາເວົ້າເລື່ອງໄຟນີ້ແຫຼະພີ່ນ້ອງເອີຍເນາະ. ມີແຕ່ວ່າຢາກໃຫ້ອອກຊ່ອຍກັນວ່າຊັ້ນວ່າ. ເອົາ ໂອເຄຊະ ມີແຕ່ວ່າດຽວມື້ແລງພີ່ນ້ອງເນາະ ລຸງຊິເຂົ້າມາເລື່ອງຟືນ ເລື່ອງໄຟ ອັນເລື່ອງອັນວ່າ ຫຼາຍຢູ່ ວ່າ ສຳມະໂນຄົວຕົວເລກ ບໍ່ໄດ້ຫຼາຍ ຢູ່ໃນພູຫຼາຍ ຫຼາຍຕົນ ມັນຍັງເອົາມາຍາກເນາະນາງ ຍາມນີ້ເນາະ. ໂດຍ ທາງລົດມັນເອົາເຂົ້າມາຍາກເນາະ ແມ່ນບໍ່? ຊື້ເນາະ. ຫວຽດກໍຊື້ ລາວກໍຊື້. ລາວກໍຊື້ບໍ່ເຮີ້ຍ? ໂດຍ ລາວກໍຊື້ຄືກັນ ຄົນລາວຂາຍໂລໜຶ່ງເທົ່າໃດ ໂລລະ 25 ຫຼືເທົ່າໃດແຫຼະ ຄັນຍາມນີ້. ເດີ ລົງເດີ. ໂດຍ ເອົາຄືກັນ ເອົາຫຼາຍແມ່. ພໍລະ. ໂດຍ ໂອເຄຊະເນາະນາງເນາະ ລຸງບໍ່ໄດ້ມີຫຍັງມາຝາກເດ້ເຮີ້ຍ. ບໍ່ເປັນຫຍັງ. ໂດຍ. ເຫັນກໍດີໃຈແລ້ວ. ເຫັນຊື່ກໍດີໃຈແລ້ວ. ໂດຍ ຄິດຮອດວ່າ ແຕ່ຕອນນັ້ນທີມງານເມືອ. ໂດຍ ເວລາທີມງານເມືອນີ້ງຽບບໍ່ນ້ອງ? ໂດຍ. ງຽບເດ້ເນາະຫຼານເນາະ ມິດຈີ່ເດ້ເນາະເຮີ້ຍ. ເອົາ ພີ່ນ້ອງເອີຍ ນ້ອງເພິ່ນຊິໄປສອນ ຈັກໂມງຊິໄປລະ? ເນາະ ກ່ອນໃຫ້ນ້ອງທາຍເມືອກ່ອນ. ໃຫ້ນ້ອງທາຍມາກ່ອນ. ລາວຢູ່ໃສດຽວນີ້? ກໍໄປຫຼິ້ນແລ້ວ. ໄປຫຼິ້ນແລ້ວ. ຕ້ອງມາໃຫ້ນ້ອງທາຍມາເອົານ້ອງກ່ອນ. ໂດຍ. ໄປສອນແຕ່ເກົ່າໄດ້ບໍ່ລູກ? ໄດ້ຢູ່. ທີ່ປູທີ່ວ່າເຮົາກິນກັບຕຳກ້ວຍມັນກໍແຊບເດ້ເນາະ. ໂດຍ. ມີຫຼາຍຢູ່ບໍ່? ບໍ່ໄດ້ໄປສອນຢູ່ນັ້ນ ໄປສອນກໍໄດ້ຢູ່ກະປູ. ແບບວ່າຄືເຈົ້າຊິໄປມື້ນີ້ ເຈົ້າໄປສອນທາງໃດຊະ? ໄປສອນຢູ່ໃນທາງພູນັ້ນ. ເອົາ ມື້ນັ້ນອີ່ຫຼ້າໄປຊ່ອນໃສໄດ້ອີ່ປູ ໄດ້ກະປູມາກິນກັບຕຳກ້ວຍມື້ນະ? ຢູ່ນັ້ນຄືກັນ. ອໍ ໂດຍ ໂດຍ. ບໍ່ ຢູ່ນຳຫ້ວຍກໍມີ ເພາະແມ່ເຮົາຊ່ອນ. ອໍ ອັນນີ້ມັນເປັນກະປູຫີນເດ້ພີ່ນ້ອງ ບໍ່ແມ່ນກະປູ ບໍ່ແມ່ນກະປູນາເນາະຫຼ້າເນາະ ກະປູຫີນເນາະ. ໂດຍ. ແມ່ນບໍ່ ເຂົາເອີ້ນກະປູຫີນບໍ່? ໂດຍ. ໂດຍ ໂດຍ. ໂອ້ ແຊບຢູ່ເດ້ກະປູນັ້ນກະພີ່ນ້ອງເອີຍ ກິນກັບຕຳກ້ວຍມື້ນັ້ນ. ເອົາ ໂອເຄ ສະຫຼາ ສະບາຍດີປ້າລຸງແດ່ເດີ. ສະບາຍດີ. ໂດຍ ນ້ອງ ໂດຍ ອັນນ້ອງເພິ່ນຊິໄປອັນວ່າຊ່ອນວ່າຊັ້ນວ່າ ມີທີ່ວ່າຖ້າມາເບິ່ງນຳກັນພີ່ນ້ອງເອີຍ ຊິໄດ້ຫຍັງກັບເລື່ອງນີ້ແຫຼະ. ພໍດີວ່າບ່າວບຸນບ້ານປ່າເພິ່ນເຂົ້າມາຫານ້ອງນ້ຳເລື່ອງອັນນີ້ແຫຼະເນາະພີ່ເນາະ. ເພິ່ນອາດຊິມາຕົກລົງກັນເລື່ອງຄ່າຟືນຄ່າໄຟ ແລ້ວກະເລື່ອງຄ່າໃຊ້ໄຟຟົງໄຟຟ້າຫັ້ນແຫຼະ. ກໍເລີຍອັນນີ້ເນາະພີ່ເນາະ. ເອົາ ແນວໃດກໍຕາມແຕ່ວ່າຊິຕົກລົງກັນແບບໃດ ມີແຕ່ວ່າກະເຫັນໃຈນ້ອງເພິ່ນຢູ່ດອກ ຄັນວ່າໃຊ້ນຳກັນແລ້ວອອກຜູ້ດຽວມັນກະຈັ່ງໃດຢູ່ເນາະພີ່ເນາະ. ຈັ່ງໃດກໍຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບອະນາໄມແຂງແຮງເນາະພີ່ເນາະ. ຂອບຄຸນ ຂອບຄຸນຜູ້ໃຫຍ່ໃຈດີ FC ເບິດສູ່ທ່ານ ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ໄປແລ້ວ ບາຍບາຍ ສະບາຍດີເດີ.